ລິບນີ້ເອັນດູແມ່ຍ່າກິນເຂົ້າປຸ້ນແຈ່ວຂີງທຸກຄົນ ແຊບໂຊແທ້ວ່າ. ສະບາຍດີມາທຸກຄົນເດີ ຄລິບນີ້ລະຊິເຮັດເຂົ້າປຸ້ນແຈ່ວຂີງກິນທຸກຄົນ ເພາະວ່າຕອນໄປລາວຫັ້ນນະບໍ່ໄດ້ກິນ ກວ່າຈະໄດ້ກິນນະກໍບໍ່ທຳມະດາ ແລະລົງທຶນປູກຖົ່ວງອກເນາະ ແລ້ວກໍໃຫ້ແບບມັນປົ່ງມາໜ້ອຍໜຶ່ງຫັ້ນນະ ປົ່ງມາໜ້ອຍໜຶ່ງ ແລ້ວກໍມາຊ້ອມເອົາ ບາດນີ້ເອົາຫົວຖົ່ວງອກຫັ້ນນະ ເອົາແຕ່ແບບໜ່ວຍມັນ ຊ້ອມດົນແທ້ດົນວ່າທຸກຄົນ ກວ່າຊິໄດ້ສ່ຳນີ້ຫັ້ນນະ ໃຊ້ເວລາດົນເຕີບເລີຍ. ຊ້ອມຖົ່ວງອກແລ້ວ ແລ້ວກໍແວະອອກໄປເບິ່ງສອງພໍ່ລູກວ່າເຂົາເຈົ້າເຮັດຫຍັງ ສອງພໍ່ລູກເພິ່ນພາກັນລ້າງລົດລ້າງນັ້ນຢູ່ນອກ ເພາະວ່າລົດນະບໍ່ໄດ້ລ້າງຕັ້ງແຕ່ກ່ອນໄປລາວພຸ້ນນະທຸກຄົນ ເປື້ອນແທ້ເປື້ອນວ່າ ລ້າງລະຟ້າກໍແບບລ້າງໝົດເນາະ ທັງນອກທັງໃນ ຈົນແບບສະອາດປິ້ງໆ. ເບິ່ງສອງພໍ່ລູກແລ້ວລະ ແລ້ວກໍຊິມາເຮັດເຂົ້າປຸ້ນແຈ່ວຂີງ ບາດນີ້ລະຊິເລີ່ມຈາກການຂົ້ວປາ. ທຳມະດານີ້ເຮົາໃຫ້ຮ້ານຂົ້ວໃຫ້ກໍໄດ້ ແຕ່ບໍ່ຮູ້ເປັນຫຍັງຟ້າບໍ່ໃຫ້ຮ້ານຂົ້ວໃຫ້ ເອົາໃຫ້ແລຂົ້ວເອງ. ແລະປານີ້ແລະມັກເອົາມາເຮັດແທນປານິນນະທຸກຄົນ ມັນຈະແບບອອກມັນໆໜ້ອຍໜຶ່ງ ແຊບໆ. ແລະຢູ່ໃນທ້ອງມັນກໍບໍ່ມີຫຍັງທຸກຄົນ ເປີດໄປຫັ້ນນະ ແບບບໍ່ມີຫຍັງເລີຍ ບໍ່ໄດ້ຂົ້ວຫຍັງ. ຂົ້ວແລ້ວລ້າງເຮັດຄວາມສະອາດດີແລ້ວ ແລ້ວກໍເອົາມີດແຫກໆ ແລ້ວກໍໂຮຍເກືອແປ້ງນົວ ແລ້ວກໍພໍເນາະ ບໍ່ໃສ່ຫຍັງຫຼາຍ. ປີ້ງປາເຮັດເຂົ້າປຸ້ນແຈ່ວຂີງນີ້ ປີ້ງສ່ຳນີ້ແຫຼະ. ແລະກໍຍັງງົງວ່າແລະໄປລາວແລະເຮັດຫຍັງຢູ່ທຸກຄົນ ເຂົ້າປຸ້ນແຈ່ວຂີງກໍບໍ່ໄດ້ກິນ ທຸລຽນນະກໍກິນໜ້ອຍດຽວໜຶ່ງ. ເວົ້າລະຈະແມ່ນຍັງເຈັບໃຈຢູ່ທຸກຄົນເອີຍ. ມາຮອດພີ້ແລ້ວກໍຫິວຄືເກົ່າແຫຼະ ໄປລາວລະບໍ່ຮີບກິນນະ ກໍແນວນີ້ແຫຼະ. ແລະປີ້ງປານີ້ແລະກໍເອົາໃບຂີ້ຫູດຫັ້ນນະ ມາຍັດໆໃສ່ອັນແຖວທ້ອງແຖວອັນນັ້ນມັນນະ ເພື່ອແບບວ່າເຮົາເອົາໄປປີ້ງແລ້ວມັນຊິຫອມໆໜ້ອຍໜຶ່ງ. ແລະປີ້ງແລ້ວກໍປີ້ງສະໄຕນັ້ນເລີຍທຸກຄົນ ເພາະປີ້ງໃສ່ເຕົາອົບເດ້. ຕໍ່ໄປແລ້ວກໍຊິມາຕຳແຈ່ວຂີງເນາະ ເອົາໝາກເຜັດແຫ້ງໃສ່ ແລ້ວກໍຊິຊອຍຂີງໃສ່. ບາງຄົນກໍຊິໃສ່ກະທຽມແດ່ ແຕ່ແລະກໍຊິໃສ່ແຕ່ໝາກເຜັດກັບຂີງນີ້ລະ ສອງຢ່າງ. ແລ້ວກໍໃສ່ເກືອໜ້ອຍໜຶ່ງໃຫ້ມັນຕຳງ່າຍເນາະ ແລ້ວກໍຕຳໆໃຫ້ມັນມຸ່ນ. ແລ້ວກໍແວະມາລວກເຂົ້າປຸ້ນບາດນີ້ ເສັ້ນເຂົ້າປຸ້ນແຫ້ງທີ່ວ່າເອົາມາຈາກລາວລະທຸກຄົນ. ມາຮອດພີ້ຜູ້ໃດກໍຖາມຊື້ເນາະ ເສຍດາຍບໍ່ໄດ້ເອົາມາຫຼາຍ ເອົາມາຂາຍນະ. ດຽວຖ້າກັບລາວຮອບໜ້າກ່ອນເດີທຸກຄົນ. ໄປຮອບນີ້ແລ້ວກໍບໍ່ໄດ້ຫຍັງຫຼາຍຊ້ຳເນາະ ໄດ້ແຕ່ເຄື່ອງປຸງເອົາມາໄວ້ເຮັດຄລິບ. ແລະລວກເຂົ້າປຸ້ນແລ້ວລະ ບາດນີ້ປາກໍສຸກພໍດີຫັ້ນນະ ແລ້ວກໍຊິຄີບປາອອກກ່ອນ. ປີ້ງໃສ່ເຕົາອົບນະ ມັນກໍຊິສະບາຍຢູ່ ແຕ່ວ່າກໍບໍ່ແຊບສ່ຳປີ້ງໃສ່ເຕົາຖ່ານລະທຸກຄົນ. ແລະປານີ້ເວລາປີ້ງແຮງໆນະ ມັນບໍ່ຢາກແຊບປານໃດ ແລ້ວກໍເລີຍແບບເອົາອອກໄວ. ເທື່ອນີ້ຫັ້ນປີ້ງພໍສຸກໜ້ອຍໜຶ່ງລະຢ່າ. ແຕ່ລະເທື່ອແລະອົບແລະປີ້ງຈົນມັນແຫ້ງຫັ້ນນະ ມັນກໍບໍ່ຄັກ. ເທື່ອນີ້ພໍດີເໝາະເຈາະລະທຸກຄົນ ເທື່ອນີ້ນະ ນີ້ຄັກໆເລີຍ. ໄດ້ປາແລ້ວລະ ຕໍ່ໄປແລ້ວກໍຊິຄ້າງໝໍ້ນ້ຳຊຸບກ່ອນ ແລ້ວກໍຄ້າງໝໍ້ເນາະ ໃສ່ເກືອ ໃສ່ແປ້ງນົວ ໃສ່ຂ່າໜ້ອຍໜຶ່ງ ແລ້ວກໍໃສ່ນ້ຳຕົ້ມກະດູກທີ່ວ່າຊື້ມາຫັ້ນ. ອັນນ້ຳຊຸບມານີ້ແຫຼະ ຊິເອົານ້ຳຕົ້ມກະດູກໃສ່ແດ່ ແລ້ວກໍຊິລວກຊີ້ນໃສ່ແດ່ທຸກຄົນ ເຮັດນ້ຳນົວມັນ. ແລ້ວຄ້າງໝໍ້ໄວ້ລະ ຕໍ່ໄປແລ້ວກໍຊິມາຈັບກີບເຂົ້າປຸ້ນ. ເຂົ້າປຸ້ນນີ້ກໍຈະມີຫຼາຍແບບເນາະ ບາງແບບກໍຈະເປັນແບບຕົ້ມບາດດຽວລະສຸກຫັ້ນນະ ແຕ່ບາງແບບມັນຈະເປັນເສັ້ນແນວນີ້. ສ່ວນແລຫັ້ນແບບໃດກໍມັກຄືກັນ ແຕ່ວ່າແບບນີ້ຫັ້ນຈະມັກເປັນພິເສດ ເສັ້ນທີ່ມັນແບບໜຽວໆນະທຸກຄົນ ແລ້ວກໍຫຍ້ຳລະມັນແບບເປັນກຶດໆດອກ. ໂອ້ຍ ຄັກແຮງ. ແລະຊີ້ນງົວໃສ່ເຂົ້າປຸ້ນມື້ນີ້ແລະກໍຈະເອົາຊີ້ນແບບສະໄຕຊີ້ນສະເຕັກນີ້ລະມາໃສ່ທຸກຄົນ ມັນຈະອ່ອນໆນຸ້ມໆດີ. ມາແລ້ວກໍຊອຍເປັນຕອນນ້ອຍໆບາງໆ ແລ້ວກໍເອົາໄປລວກບາດນີ້. ເສຍດາຍນ້ຳຕົ້ມກະດູກທີ່ລະຊື້ມາຈາກຊຸບເປີມາເກັດ ມັນບໍ່ເຂັ້ມຂຸ້ນຄັກນະທຸກຄົນ. ນີ້ແຫຼະກໍຊິໄດ້ອາໄສເອົາແຕ່ອັນນ້ຳລວກຊີ້ນນີ້ລະ ນ້ຳນົວມັນ. ກໍບໍ່ມີຜັກທຸກຄົນເອີຍ ມີແຕ່ຜັກສະປິນາດນີ້ແຫຼະຢູ່ຕູ້ເຢັນ ມີເທົ່າໃດກໍໃສ່ເທົ່າຫັ້ນແຫຼະ. ກະດາຍນີ້ມີຖົ່ວງອກລະພໍລະ ຊີ້ນລວກກະກຽມພ້ອມ ເສຍດາຍບໍ່ມີຢອກ ແຈ່ວຂີງກະກຽມພ້ອມລະ ປີ້ງປາກະກຽມພ້ອມ ຜັກກະກຽມພ້ອມ ກຽມພ້ອມໝົດຊຸແນວລະ. ນີ້ເສັ້ນເຂົ້າປຸ້ນກະຮຽບຮ້ອຍ ລະກະນ້ຳຊຸບກະກຽມພ້ອມ. ໂອ້ ນ້ຳລາຍໄຫຼແລ້ວທຸກຄົນເອີຍ. ລະກະຫາພາຄັກໆເນາະ ໃສ່ຖ້ວຍ ຊວນຟ້າມາກິນນຳ. ຟ້າພັດວ່າໄປເຫັນອັນລາກູ້ ກະກິນແຕ່ລາກູ້ ເຂົ້າປຸ້ນບັດນັ້ນຈຶ່ງຊິກິນ ເພິ່ນວ່າເດ້. ກະບອກເອົາໆ ຕາມໃຈ ໃຜຊິກິນຫຍັງກະກິນ. ສ່ວນແລນີ້ຊິຂໍລຸຍເຂົ້າປຸ້ນແຈ່ວຂີງກ່ອນ. ແລ້ວເອີ້ນແມ່ຍ່າ ແມ່ຍ່າກະຍັງບໍ່ມາເທື່ອ ເພາະວ່າລາວຍັງຢູ່ນອກ ຈັກໜ້ອຍຈຶ່ງຊິແຕ່ງໃຫ້ລາວ. ແຕ່ງເຂົ້າປຸ້ນແຈ່ວຂີງ ແລ້ວກະໃສ່ແຈ່ວຂີງ ໃສ່ນ້ຳຕານ ໃສ່ແປ້ງນົວ ແລ້ວກະຫວດປາແດກລົງໄປ ໃສ່ນ້ຳປາລົງໄປໜ້ອຍໜຶ່ງ ແລ້ວກະຄົນໆ ໂຄເລໂຄເລຈັກໜ້ອຍ ແລ້ວກະຊິໃສ່ນ້ຳຊຸບເລີຍບາດນີ້. ແຈ່ວຂີງແລ້ວນະ ຄືຊິເຜັດດີຄັກທຸກຄົນເອີຍ. ແຕ່ຕອນໃສ່ນ້ຳຊຸບນີ້ ຮູ້ສຶກວ່າໃສ່ນ້ຳຊຸບຫຼາຍໂພດເນາະທຸກຄົນ ຈົນວ່າມັນຈ່ອງແລ່ງຫັ້ນນະ. ແລະເຫັນໃນຄລິບຫຼາຍໆຄົນແຕ່ງເຂົ້າປຸ້ນແຈ່ວຂີງເປັນນ້ຳແບບເຂັ້ມໆຂຸ້ນໆນະ ຢູ່ຫຼາຍໆຮ້ານນະ ເປັນຕາແຊບ. ແຕ່ວ່າແລເຮັດເອງນະ ກະຈະປະມານນີ້ແຫຼະທຸກຄົນ ໄດ້ນ້ຳໃສໆຊະ ແຕ່ວ່າແບບມາປຸງແລ້ວຊິມເບິ່ງ ກະຄືວ່າແຊບແທ້ແຊບວ່າ. ເປັນນຳເຮົາຢູ່ຕ່າງແດນເນາະທຸກຄົນ ກິນຫຍັງກະຄືແຊບແຮງ. ເສຍດາຍອັນໄປລາວຫັ້ນນະ ບໍ່ໄປກິນໂຕອໍຣິຈິນໍນະ. ໂອ້ຍ ຍັງເຈັບໃຈຢູ່. ໃສ່ເສັ້ນເຂົ້າປຸ້ນແລ້ວລະ ແລ້ວກະໃສ່ຖົ່ວງອກນີ້ ຖົ່ວງອກໃສ່ໄປຈຸກໆໂລດ ແລ້ວກະໃສ່ຜັກແດ່. ຜັກນີ້ຄັນມີຜັກກ້ານຈອງກັບຜັກກະຫຼ່ຳລວກນະ ໂອ້ຍ ຊິຄັກແຮງ. ຕໍ່ໄປແລ້ວກະໃສ່ຊີ້ນລວກ ແລ້ວກະໃສ່ຕ່ອນປາ ໃສ່ຄົບທຸກຢ່າງແລ້ວລະ ຊິຄົນໆ ໂຄເລໂຄເລແລ້ວໄດ໋ບາດນີ້. ຕອນນີ້ກະ ໂອ້ຍ ເລີ່ມເປັນຕາແຊບຄັກແລ້ວທຸກຄົນ. ເຖິງວ່ານ້ຳມັນຊິບໍ່ດຳໆເຂັ້ມຂຸ້ນ ກໍມັນກະແຊບແຮງໄດ໋. ນ້ຳມັນກະນົວຄັກທຸກຄົນເອີຍ ເປັນນຳໃສ່ແປ້ງນົວຫຼາຍບໍ່ຈັກ. ນີ້ແຫຼະ ໄດ້ແລ້ວ ໜ້າຕາປະມານນີ້ແຫຼະທຸກຄົນເອີຍ. ຂໍລຸຍກ່ອນເດີ ຢາກກິນແຮງ ບໍ່ໄດ້ກິນຢູ່ລາວກະຢ່າເນາະ ມາເຮັດກິນເອງນີ້ແຫຼະທຸກຄົນ. ແລ້ວເບິ່ງແລເຮັດແມ່ ຖ້ວຍໃຫຍ່ແທ້ໃຫຍ່ວ່າ ຕາສະອອນຂະໜາດເນາະ. ແລະເຫັນຖ້ວຍໃຫຍ່ໆແບບນີ້ຫັ້ນນະທຸກຄົນ ບໍ່ເຫຼືອນະ ບໍ່ເຫຼືອຈັກໜ້ອຍເລີຍ. ຄັນລະກິນນະ ໄດ້ກິນເຂົ້າປຸ້ນກິນເຮັງໄດ໋. ມື້ໜ້າແລຊິເຮັດຄລິບແບບນັ່ງກິນໂດຍສະເພາະໃຫ້ເບິ່ງເດີທຸກຄົນ ວ່າມັນໝົດແທ້ບໍ່ ຫຼືໝົດປອມ. ແລະກະຍໍກັບການກິນເຂົ້າປຸ້ນຂອງແລນະ ກິນແທ້ກິນວ່າ. ແລະສົດໄປນະທຸກຄົນ ຈົນຕົກໃຈແບບເຜັດຄັກຂະໜາດ ຂະໜາດແລໃສ່ແຈ່ວໜ້ອຍດຽວນະ ປ້າ ເຜັດແທ້ເຜັດວ່າ. ສ່ວນຟ້ານະມັກແຮງທຸກຄົນ ອັນລາກູ້ລາວູຫັ້ນນະ ມັກແທ້ມັກວ່າ ເບິ່ງກິນອີກແລ້ວ. ແລະພໍດີແລກິນໃກ້ຊິໝົດ ແມ່ຍ່າກະມາພໍດີ ແລຊິມາແຕ່ງໃຫ້ແມ່ຍ່າ ແຕ່ວ່າເຂົ້າປຸ້ນແຈ່ວຂີງນະທຸກຄົນ ແລຊິເຮັດໃຫ້ແມ່ຍ່າແນວໃດບາດນີ້ ເພາະວ່າໃສ່ແຈ່ວຂີງມັນກະເຜັດເດ້. ແມ່ຍ່າກະບອກວ່າໃສ່ໜ້ອຍໜຶ່ງກະໄດ້ນີ້ ແລະກະຕັກເອົາແຈ່ວມາໃສ່ໜ້ອຍໜຶ່ງທຸກຄົນ. ບໍ່ຮູ້ຊິເຮັດໃຫ້ລາວອີ່ຫຼີໃດ໋ ເພາະວ່າເຂົ້າປຸ້ນແຈ່ວຂີງມັນຕ້ອງໃສ່ປາແດກ ມັນຕ້ອງໃສ່ແຈ່ວຂີງເຜັດໆ. ຜັດໆຫັ້ນນະ ມັນຈຶ່ງແຊບ. ແຕ່ວ່າແມ່ຍ່າລາວບໍ່ກິນແບບນັ້ນ. ບາດນີ້ແລ້ວກໍຊິແຕ່ງເຂົ້າປຸ້ນແບບສະໄຕແຕ່ງໃຫ້ເອດານີ້ແຫຼະທຸກຄົນ, ຊິໃສ່ແຕ່ນ້ຳຊຸບຫຼາຍຢ່າງ ແລ້ວກໍປຸງໃສ່ຄືທີ່ເຫັນນີ້ແຫຼະ, ແລ້ວກໍໃສ່ແຕ່ຜັກເນາະ ແລ້ວກໍໃສ່ຊີ້ນໃຫ້ລາວ ແລ້ວກໍໃສ່ນ້ຳຊຸບທຸກຄົນ. ຫຼັງຈາກນັ້ນແລ້ວກໍປຸງໃສ່ ເອົາແປ້ງນົວໃສ່ໜ້ອຍໜຶ່ງ ນ້ຳຕານໜ້ອຍໜຶ່ງ ແລ້ວກໍເອົານ້ຳປາໃສ່ ມັນກໍຊິແຊບອີກສະໄຕໜຶ່ງ ກໍຈະເປັນແບບສະໄຕຂອງເອດາກິນ. ແລ້ວແມ່ຍ່າກໍບອກວ່າຢາກຊີມເບິ່ງຖົ່ວງອກໂຕນ້ອຍໆຫັ້ນນະ ມັນເປັນແນວໃດ ແລ້ວກໍໃສ່ໃຫ້ເພິ່ນໜ້ອຍໜຶ່ງ. ມາຮອດແລ້ວແມ່ຍ່າກໍຊິລຸຍເລີຍ, ທຳອິດແລ້ວເອົາໄມ້ຖູ່ໃຫ້ ແລ້ວເພິ່ນກໍວ່າກິນກັບໄມ້ຖູ່ບໍ່ເປັນລູກ ກໍເລີຍແບບໄປເອົາສ້ອມມາໃຫ້ເພິ່ນ. ວ່າແຕ່ໄດ້ສ້ອມ ແມ່ຍ່າກໍລຸຍເອົາ ລຸຍເອົາ ອູ້ ແຊບຢູ່ໄດ໋ ເພິ່ນວ່າ. ແມ່ຍ່າເຄີຍກິນນຳແລເທື່ອໜຶ່ງທຸກຄົນ ເຂົ້າປຸ້ນແຈ່ວຂີງຫັ້ນນະ ແລ້ວລາວກໍແບບມັກເສັ້ນເຂົ້າປຸ້ນຫັ້ນນະ ນີ້ລາວກໍກິນເອົາ ກິນເອົາ ແລະແຖມແມ່ຍ່າກິນນະ ກິນຄຳໃຫຍ່ໆ ເປັນຕາແຊບຢູ່ເດ້ທຸກຄົນ. ແລະເຮັດເຝີ ຫຼືເຮັດເຂົ້າປຽກໃຫ້ແມ່ຍ່າກິນ ລາວກໍຍັງບໍ່ກິນຄຳໃຫຍ່ປານນີ້ທຸກຄົນ, ສົງໄສລາວມັກເຂົ້າປຸ້ນເນາະ ແບບຕັກກິນຄຳໃຫຍ່ໆ ຈຸກໆ ເປັນຕາແຊບຫັ້ນນະທຸກຄົນ ເປັນຕາສະອອນເພິ່ນກິນ. ຍ່າແດ່ ນາໆແດ່ ນ້ອງໆແດ່ ແລະກິນຫຍັງກໍກິນນຳໝົດທຸກຄົນ ແບບໄດ້ມັກຫຍັງກໍມັກນຳໝົດ ແລະແບບບໍ່ໄດ້ມັກປອມນະ ແບບມັກແທ້ໆນະ ຖ້າໃຫ້ເບິ່ງເລີຍທຸກຄົນ ເບິ່ງເພິ່ນກິນ ກິນເປັນຕາແຊບແຮງອີ່ຫຼີ. ສ່ວນແລຫັ້ນ ອັນນີ້ຮອບຄ່ຳອີກເນາະ ກໍກິນອີກຖ້ວຍບັກໃຫຍ່ເລີຍທຸກຄົນເອີຍ ກິນໃຫ້ກິນວ່າສະໃຈເດ້.